ອນນີ້ເຮົາມາປຽບທຽບລະຫວ່າງຮູບທຳອິດທີ່ສີບໍ່ຄ່ອຍງາມ ແລະ ຮູບທີສອງ. ຕອນນີ້ເຮົາມາເບິ່ງຮູບດັ້ງເດີມຂອງມັນເປັນແບບອໍຣິຈິນໍເນາະ, ສີມັນກໍຈະຈືດໆ ຊີດໆ. ກ່ອນອື່ນເບິດເຮົາກໍຈະມາປັບຄວາມຄົມຊັດຂອງຮູບກ່ອນເນາະ. ຫຼິ້ນພວກສີ ພວກຄວາມແຈ້ງສະຫວ່າງ ໃຫ້ມັນແຈ້ງຂຶ້ນ, ປັບເປັນຄ່າບວກຕົວນີ້. ແລ້ວກໍຕໍ່ມາ ເຮົາຈະມາເລືອກເອົາໂຕໄຮໄລນີ້. ໄຮໄລນີ້ມັນຈະເຮັດໃຫ້ປັບມັນລົງເພື່ອໃຫ້ເຫັນລາຍລະອຽດຂອງຮູບເນາະ. ເຮົາກໍຈະມາດຶງຂຶ້ນເບິ່ງມັນຊິເປັນຈັ່ງໃດ. ລາຍລະອຽດມັນກໍຈະຫຼຸດລົງໄປເນາະ ຖ້າເຮົາຂຶ້ນຫຼາຍ. ຖ້າເຮົາລົງ ລາຍລະອຽດຂອງຮູບມັນກໍຈະກັບເຂົ້າມາ ໄດ້ເຫັນແບບຊັດເຈນຂຶ້ນ. ບັດນີ້ສ່ວນເງົາເນາະ, ເງົາກໍຈະມາດຶງຂຶ້ນໜ້ອຍໜຶ່ງ ເພື່ອໃຫ້ມັນ ບ່ອນໃດທີ່ວ່າມັນມືດ ກໍໃຫ້ມັນແຈ້ງສະຫວ່າງຂຶ້ນເງົາ. ສ່ວນສີຂາວເຮົາກໍລອງປັບຂຶ້ນປັບລົງລອງເບິ່ງ. ສັງເກດວ່າ ຖ້າວ່າເຮົາຂຶ້ນເນາະ ສີຢູ່ທາງເທິງນ້ຳຫັ້ນມັນຈະແຈ້ງຂຶ້ນ. ຕໍ່ມາເຮົາກໍຈະມາປັບດ້ານພື້ນຜິວ. ເຮົາຢາກໃຫ້ຮູບມັນນັ້ນເບິ່ງຄືແບບຄົມຊັດຂຶ້ນ ແຈ້ງຂຶ້ນນີ້ນະ, ເຮົາກໍຈະປັບໃຫ້ມັນເປັນຄ່າບວກ ໃຫ້ມັນຢູ່ປະມານ 21 ກັບ 5 ກຳລັງພໍດີ. ມາໂໝດສີ, ດຽວນີ້ມັນມືດເນາະ, ສ່ວນໃດທີ່ວ່າສີຂາວນີ້ມັນຢາກມືດ, ເຮົາກໍຈະມາປັບສີໃຫ້ມັນແຈ້ງຂຶ້ນ, ໃຫ້ມັນຂາວຂຶ້ນ. ເບິ່ງແລ້ວເປັນທຳມະຊາດ. ປັບໃຫ້ມັນສະຫວ່າງໜ້ອຍໜຶ່ງຢູ່ຈຸດນ້ຳຕົກ. ດຶງຂຶ້ນດຶງລົງລອງເບິ່ງ. ກະວ່າພໍດີລະເນາະ, ເຮົາກະຈະໄປຕໍ່ ແກ້ທາງດ້ານໂໝດໂທນສີ. ເຮົາຈະມາແກ້ທີ່ໃບໄມ້ບາດນີ້. ສ່ວນເປັນທີ່ວ່າເປັນສີຂຽວ ເຮົາຢາກໃຫ້ມັນເປັນແບບປ່າທີ່ວ່າອຸດົມສົມບູນໄປດ້ວຍນ້ຳເນາະ. ເຮົາຈະໄປແກ້ຢູ່ຈຸດນີ້ ໃຫ້ມັນ ສີມັນເຂັ້ມຂຶ້ນເລັກນ້ອຍ ປະມານ 32 ກຳລັງດີ. ສ່ວນໃດທີ່ວ່າເປັນສີນີ້ຈະເປັນສີນ້ຳເນາະ, ເປັນຄ່າສີຂອງນ້ຳ. ສັງເກດເບິ່ງນ້ຳຈະມີການປ່ຽນສີ. ຕົວນີ້ກໍເຊັ່ນດຽວກັນ ເປັນສີຂອງນ້ຳເນາະ, ສີຂອງນ້ຳຕົກ. ສັງເກດວ່າສີຂອງນ້ຳມັນຈະປ່ຽນເປັນສີຂຽວ. ຕົວນີ້ເປັນຂຽວເຂັ້ມເນາະ, ມັນກໍຈະເວີໂພດ. ເອົາໃຫ້ມັນແບບ ຕອນນີ້ເຮົາຢາກໃຫ້ມັນເປັນສີຂຽວ ໃຫ້ນ້ຳມັນເປັນແບບຂຽວມໍລະກົດຫັ້ນນະ ຕົວນີ້. ດຶງຂຶ້ນດຶງລົງເນາະ ໃຫ້ມັນພໍດີ ພໍດຳພໍດີ. ເຮົາມາເລືອກເບິ່ງ ຊິເອົາປະມານສ່ຳໃດ ໃຫ້ມັນຄ່າລົບ 30. ສ່ວນໂໝດນີ້ເຮົາກະເຂົ້າໄປເບິ່ງ ຕົວນີ້ມັນຈະເປັນໄຮໄລ ຕົວນີ້ມັນຈະເປັນສີລວມເນາະ ຂອງພາບຕົວນີ້. ເຮົາກະເອົາອັນນັ້ນມາຈິ້ມລອງເບິ່ງເນາະ ມັນຊິເປັນຈັ່ງໃດສີນີ້. ເຮົາຈິ້ມທີ່ສີຂຽວ ພາບທັງເບິດມັນກໍຈະເປັນສີຂຽວ. ຖ້າຕູດອອກມາຈະເປັນໂທນສີແບບ ເອົາ ຂໍເປັນໂໝດເກົ່າດີກວ່າ. ຂໍປິດໄປໂຕນີ້. ຕອນນີ້ເຮົາກໍຈະກັບຂຶ້ນມາທາງດ້ານເທິງເນາະ ທາງດ້ານສີ. ເຮົາກໍຈະມາຫຼິ້ນກ່ຽວກັບພວກໃບໄມ້ແດ່ ທີ່ວ່າມັນເປັນສີຂຽວ. ໂຕນີ້ກໍຢາກໃຫ້ມັນເປັນຂຽວແບບ ເຂົາເອີ້ນວ່າຂຽວຂະຈີເນາະ ຂຽວແບບໃບໄມ້ທີ່ວ່າມັນເກີດຢູ່ນຳທຳມະຊາດ. ໂຕນີ້ມັນຈະເປັນສີຂອງສາຍນ້ຳເນາະ ໃຫ້ມັນຢູ່ທີ່ 24. ນີ້ກໍເຊັ່ນດຽວກັນ ໃຫ້ມັນເປັນຄ່າບວກ. ຄວາມສະຫວ່າງຕອນນີ້ ເຮົາຢາກໃຫ້ຕົວໃດມັນສະຫວ່າງ ຢາກໃຫ້ສີຂອງໃບໄມ້ບໍ ມັນສະຫວ່າງ ສັງເກດເບິ່ງ ຕົວນີ້ເຮົາກໍມາດຶງຂຶ້ນດຶງລົງເບິ່ງ. ຕໍ່ມາ ຕົວນີ້ ຕົວສີຟ້ານີ້ມັນຈະກ່ຽວກັບພວກສີນ້ຳຢູ່ແລ້ວ ຕົວນີ້ນະ ສີຂຽວມັນກໍຈະກ່ຽວກັບໃບໄມ້ເນາະ. ຕອນນີ້ເຮົາກໍຈະມາດຶງສີອັນພວກນ້ຳນະ ໃຫ້ມັນແບບນຸ້ມ ແບບມັນຈະອອກຂຽວອົມຂາວ ມັນເບິ່ງມາແລ້ວເປັນຕາອາບນະ ເປັນຕາໄປຫຼິ້ນນະ ເພາະວ່າມັນເປັນຄ້າຍໆຄືເຮົາໄປຫຼິ້ນທະເລ ຫຼິ້ນນ້ຳເປັນພວກຄືຢູ່ວັງວຽງເນາະ ບລູດຣາກອນຊີ້. ຕອນນີ້ເຮົາກໍຈະມາເຊັກເບິ່ງເອຟເຟັກເນາະ ທີ່ວ່າເຮົາແຕ່ງໄປ ປິດເປີດ ຈະມີສ່ວນຕ່າງ. ຕອນນີ້ລອງເບິ່ງ ໂອ້ ຕ່າງອີ່ຫຼີ ໃບໄມ້ ໃບໄມ້ແລກໆ ມັນກໍຈະເປັນສີແບບແຫ້ງໆ ຈະອອກແດງໆ. ລອງມາເບິ່ງເອຟເຟັກໂທນນິດໜຶ່ງ ມັນຈະກະດີຂຶ້ນເນາະ ດີຂຶ້ນໜ້ອຍໜຶ່ງໂຕນີ້. ຕໍ່ມາເຮົາຊິເລື່ອນຂຶ້ນມາທາງເທິງເນາະ ເພື່ອວ່າມັນຈະຣີທາດຮູບສ່ວນດ້ານໜ້າທີ່ວ່າເຮົາຢາກໃຫ້ມັນມີຄວາມຄົມຊັດຂຶ້ນ ມີຄວາມສະຫວ່າງຂຶ້ນ ແບບວ່າໃຫ້ມັນແບບເຫັນໃຫ້ມັນໂດດເດັ່ນ. ເຮົາຈະມາປັບຕົວນີ້ເນາະ ແລ້ວກະສັງເກດເບິ່ງວ່າຫີນມັນມີການປ່ຽນສີ ກ້ອນຫີນເຮົາສີຂາວໂພດ ມັນກະເບິ່ງຈະບໍ່ເປັນທຳມະຊາດເນາະ. ອັນນີ້ກຳລັງດີເລີຍ ເຮັດໃຫ້ເນື້ອຜິວຂອງອັນກ້ອນຫີນຫັ້ນນະ ມັນມີຄວາມຄົມຊັດ ແລ້ວກະໃສຂຶ້ນເນາະ ແລ້ວກະເປັນທີ່ສະດຸດຕາເວລາເຮົາແນມມາ. ດຽວນີ້ເຮົາກໍຈະລອງມາເບິ່ງທີ່ເງົາ ປັບທີ່ເງົາເບິ່ງໜ້ອຍໜຶ່ງ. ມາດຶງຄວາມແຈ້ງສະຫວ່າງຕື່ມອີກໜ້ອຍໜຶ່ງ ໜ້ອຍໜຶ່ງ ບໍ່ຫຼາຍ ຕົວນີ້ໜ້ອຍໜຶ່ງ. ເຮົາສັງເກດວ່າສີຂອງກ້ອນຫີນມັນຊິຂາວຂຶ້ນເນາະ ແລ້ວກໍເຮັດໃຫ້ມັນໂດດເດັ່ນຢູ່ຈຸດດ້ານໜ້າ ສ່ວນດ້ານຫຼັງອາດຈະເປັນນ້ຳຕົກ. ເຮົາຈະມາປັບດ້ານແສງສະຫວ່າງນີ້ຂຶ້ນເນາະ ແລ້ວກະຣີທັດໄປຕາມກ້ອນຫີນທີ່ວ່າຢູ່ດ້ານໜ້ານີ້ ໃຫ້ມັນມີຄວາມຄົມຊັດ. ມັນຈະດີຂຶ້ນ. ເຮົາມາລອງປັບຕົວນີ້ລອງເບິ່ງ ຄວາມຄົມຊັດນະ ຕົວນີ້ ເຮົາມາດຶງຄວາມຄົມຊັດຂຶ້ນເນາະ ແລ້ວກະຣີທັດໄປຕາມທີ່ວ່າຈຸດສົນໃຈຂອງຮູບເນາະ. ເວລາເຮົາແນມເຂົ້າມາ ເຮົາຈະເຫັນກ້ອນຫີນຢູ່ໂດດເດັ່ນຂ້າງໜ້າ.